ຝາກກົດຊັບສະໄຄຣບ໌ຕິດຕາມແດ່ເດີ້ ເພື່ອຈະໄດ້ເຫັນຄລິບໃໝ່ໆຂຶ້ນມາ. ຊ່ວຍຕິດຕາມແດ່ເດີ້. ສຸກສະເໝີໝັ່ນສະເໝີໝັ້ນເຄືອໄມ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ. ກໍສະບາຍດີກັນທ່ານຜູ້ຟັງ ມິດລາຍການທີ່ຕິດຕາມທາງຢູທູບ. ຂ້າພະເຈົ້າ ທິດສວນ ບຸລອນເດ ບໍ່ພາເພພາມ້າງ ພານ້ອງຊ້າງເມືອງບ້ານໃຫ້ຮຸ່ງເຮືອງ ເປັນຜູ້ດຳເນີນລາຍການ. ຫຼາຍເລື່ອງດ້ວຍກັນເດ້ ນຳມາສະເໜີໃຫ້ທ່ານໄດ້ຟັງທາງຢູທູບແຫ່ງນີ້. ພະທາດຫຼວງອົງນີ້ພໍປານໃດ ເຊັ່ນວ່າປ່ອຍໃຫ້ອົງພະທາດເສົ້າໝອງ ມີຮ່ອງຮອຍດ່າງດຳ ຫຼື ມຸມເມົ້າ ເດີ່ນຂ້າງນອກກໍບໍ່ສະອາດສົດໃສ. ຫໍຄອຍບ່ອນປະທັບຊົມການສະແດງໃນບັນຍາກາດບຸນພະທາດຫຼວງຂອງແກ້ວຊີວິດກໍເຊ ແລະ ກໍຊຸດໂຊມ. ພ້ອມນີ້ສາລາພັນຫ້ອງທີ່ສ້າງໄວ້ເປັນສັນຍະລັກຂອງ ພ.ສ. 2500 ກໍປະປ່ອຍໃຫ້ຝົນຮົ່ວໂດກ ແລະ ຫັກພັງລົງສ່ວນຫຼາຍ, ໂດຍສະເພາະແມ່ນຫຼັງຄາ ແລະ ກໍຊິ້ນສ່ວນອື່ນໆ ຢູ່ໃນລັກສະນະຊຸດໂຊມອັນຮ້າຍແຮງ. ເມື່ອລາວເຮົາໄດ້ປົດປ່ອຍປະເທດຊາດມີເອກະລາດຢ່າງສົມບູນປີ 1975 ອຳນາດການປົກຄອງໄດ້ຕົກມາສູ່ກຳມືຂອງປະຊາຊົນລາວບັນດາເຜົ່າ ແລະ ລາວເຮົາກໍໄດ້ເປັນເຈົ້າຊະຕາກຳຂອງປະເທດຊາດຢ່າງແທ້ຈິງ. ໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ພັກຂອງຊົນຊັ້ນກຳມະກອນ ແລະ ຊາວພວກແຮງງານລາວ, ໂດຍໄດ້ພາປະເທດຊາດລາວກ້າວຂຶ້ນສູ່ຄວາມອຸດົມສົມບູນເທື່ອລະກ້າວ. ໃນໂອກາດສະຫງ່າລາສີ ແລະ ມີກຽດທະນົງໃນນາມຂອງຄົນລາວໃນຍຸກນີ້, ປາກົດວ່າອົງພະທາດຫຼວງກໍສາມາດປົດປ່ອຍຕົນເອງອອກຈາກຄວາມເສົ້າໝອງ ແລະ ມືດມົນມາຫຼາຍປີນັ້ນເຊັ່ນກັນ, ແລະ ກໍກ້າວສູ່ຄວາມມີສີສັນທັງປະກາຍສີອັນງົດງາມ, ວາແຂນຕ້ອນຮັບທຸກໆຄົນ, ທັງໃຫ້ພອນ ແລະ ອະພິບານທຸກໆທ່ານທີ່ເຂົ້າໄປນະມັດສະການ. ໃນປີ ຄ.ສ. 1983 ພະທາດຫຼວງວຽງຈັນ ພິພິທະພັນວັດຖຸບູຮານລາວ ໄດ້ຖືກໂອນຈາກກະຊວງສຶກສາ ແລະ ກິລາ ມາຂຶ້ນກັບກະຊວງວັດທະນະທຳ ກົມພິພິທະພັນ. ແຕ່ພໍຕົກມາຮອດປີ ຄ.ສ. 1991 ກະຊວງຖະແຫຼງຂ່າວ ແລະ ວັດທະນະທຳ ກໍໄດ້ມອບພິພິທະພັນທັງຫຼາຍໃຫ້ແກ່ກຳແພງນະຄອນວຽງຈັນເປັນຜູ້ຄຸ້ມຄອງ. ຕົກມາໃນປີ ຄ.ສ. 1996 ເຖິງ 1997 ທ່າມກາງການເປີດກວ້າງດ້ານເສດຖະກິດອອກສູ່ໂລກພາຍນອກຂອງພັກລັດຖະບານລາວ ແລະ ມີການຂະຫຍາຍຕົວເປັນກ້າວໆ, ບໍ່ວ່າແຕ່ດ້ານວັດຖຸ ກໍຄືດ້ານແນວຄິດຈິດໃຈຂອງຄົນລາວເທົ່ານັ້ນ. ຈາກນັ້ນ ດ້ານວັດທະນະທຳສັງຄົມກໍຄ່ອຍໆສີວິໄລໄປສົມຄູ່ກັນ. ເວົ້າສະເພາະອົງພະທາດຫຼວງແລ້ວ ກໍໄດ້ມີການບູລະນະເຊັ່ນ ປູເດີ່ນທາດຫຼວງໃຫ້ຈົບງາມ ແລະ ກວ້າງຂວາງກວ່າເກົ່າ. ນອກຈາກນີ້ກໍໄດ້ເຄືອບຄຳໃສ່ອົງພະທາດ, ເຮັດໃຫ້ອົງພະທາດເຫຼື້ອມເປັນປະກາຍຄ້າຍຄືຄຳທັງແທ່ງ. ກ່ອນນັ້ນຄື ຄ.ສ. 1975 ເຖິງ 1976 ລັດຖະບານໃໝ່ໄດ້ບູລະນະຄືຟອກຄຳໃສ່ອົງພະທາດທັງຕັ້ງແຕ່ແອວຂັນຂຶ້ນໄປເຖິງຈອມ, ໃສ່ສາຍຫຼໍ່ຟ້າກັນຟ້າຜ່າ. 1976 ພະທາດຫຼວງວຽງຈັນເກີດຟ້າຜ່າຢູ່ເທິງຍອດ. ເມື່ອມີເຫດການເຊັ່ນນັ້ນ, ທາງກະຊວງສຶກສາທິການ ແລະ ກິລາ ຈຶ່ງສະເໜີໄປຍັງອົງການສາສະໜາເຊໂກສະໄກ ຍີ່ປຸ່ນ ແລະ ເຂົາເຈົ້າໄດ້ມາສ້ອມແປງ ພ້ອມທັງເຮັດສາຍຫຼໍ່ຟ້າໃສ່ໃໝ່ເທິງຍອດພະທາດສຳເລັດໄປ ແລະ ຮັບປະກັນເປັນຢ່າງດີ. ໃນຊຸມປີ ຄ.ສ. 1996 ເຖິງ 97 ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ສ້າງປະຕູໂຂງໃຫຍ່ຂຶ້ນຕໍ່ໜ້າທາງເຂົ້າສູ່ວັດທາດຫຼວງ. ປະຕູໂຂງນີ້ມີລວດລາຍເອກະລັກສ່ອງແສງໃຫ້ເຫັນລວດລາຍສິລະປະກຳອັນປານີດຂອງຄົນລາວເຮົາຕື່ມອີກ. ນອກນີ້ອົງພະທາດຫຼວງກໍໄດ້ຖືກສ້ອມແປງຢູ່ຫຼາຍຢ່າງ ເຊັ່ນ ສ້າງຮ່ອງລະບາຍນ້ຳທາງໃນຂອງວົງພະທາດ, ກົມມະລຽນ ແລະ ອື່ນໆ. ປັດຈຸບັນພະທາດຫຼວງວຽງຈັນໄດ້ກາຍເປັນມິ່ງຂວັນເມືອງລາວຢ່າງມີຄວາມງົດງາມ ແລະ ມີຄວາມຍືນຍົງຄົງຕົວ. ພະທາດຫຼວງວຽງຈັນໃນລັກສະນະທົ່ວໄປ, ວັດຖຸທີ່ໃຊ້ກໍ່ສ້າງພະທາດມີດິນຈີ່ປູນບາງສ່ວນ, ກໍໃຊ້ຫີນໝາກຄອມ, ຫີນເຂົ້າຈີ່, ໂດຍສະເພາະແມ່ນເຕົ້າພະທາດໃຫຍ່ໃນກົມມະລຽນອ້ອມຮອບຊັ້ນນອກທາດຫຼວງນັ້ນຍາວ 91 ແມັດ, ກວ້າງ 75 ແມັດ, ກຳແພງຊັ້ນນອກຕົກແຕ່ງດ້ວຍໃບສີມາ 323 ໃບ, ມີຫໍໄວ້ຢູ່ສີ່ດ້ານ. ໃນແທ່ນພະທາດຍັງມີກຳແພງແກ້ວຊັ້ນໃນຢູ່ຖັດຫໍໄວ້ຂຶ້ນໄປ. ກຳແພງແກ້ວນີ້ມີປະຕູໂຂງຊື່ຫໍໄວ້ທັງສີ່ດ້ານ ແລະ ມີຂັ້ນໄດລົງ. ກຳແພງນີ້ຕົກແຕ່ງດ້ວຍໃບສີມາ 223 ໃບ, ໂອບອ້ອມດ້ວຍກາບດອກບົວໃຫຍ່ຊູຂຶ້ນຈຳນວນ 120 ກາບ ແລະ ແວດລ້ອມເອົາພະທາດນ້ອຍ 30 ໜ່ວຍນັ້ນ. ລວງສູງຂອງພະທາດຈາກຕີນເຖິງຍອດສຸດ 45 ແມັດ, ສ່ວນກວ້າງຂອງຕີນພະທາດທາງເໜືອ ແລະ ທາງໃຕ້ ກວ້າງດ້ານລະ 61.30 ແມັດ, ດ້ານຕາເວັນຕົກ ແລະ ດ້ານຕາເວັນອອກ ກວ້າງດ້ານລະ 58.48 ແມັດ. ຄຳໄຫວ້ພະທາດຫຼວງທັງສີ່ທິດເປັນພາສາບາລີ. ສີ່ທິດມີດັ່ງນີ້: ໜຶ່ງ ປຸລິມັດສະມິງ ທິສາພະເຄ ສິນນະຄຸຍຫັດສະ ຖາປະນັງ ໂລກະຈຸລະມະນິງ ນາມະ ອະຫັງ ວັນທາມິ ສັບພະທາ. ສອງ ທັກຂິມັດສະມິງ ທິສາພາເຄ ສີນະຄຸຍຫັດສະ ຖາປະນັງ ໂລກະຈຸລະມະນິງ ນາມະ ອະຫັງ ວັນທາມິ ສັບພະທາ. ສາມ ປັດສິມັດສະມິງ ທິສາພາເຄ ສີນະຄຸຍຫັດສະ ຖາປະນັງ ໂລກະຈຸລະມະນິງ ນາມະ ອະຫັງ ວັນທາມິ ສັບພະທາ. ສີ່ ອຸດຣັດສະມິງ ທິສາພາເຄ ສີນະຄຸຍຫັດສະ ຖາປະນັງ ໂລກະຈຸລະມະນິງ ນາມະ ອະຫັງ ວັນທາມິ ສັບພະທາ. ອັນນັ້ນແມ່ນຄຳໄຫວ້ພະທາດຫຼວງທັງສີ່ທິດ ເປັນພາສາບາລີ. ແປເປັນພາສາລາວ ສີ່ທິດມີດັ່ງນີ້. ໜຶ່ງ ຂ້າພະເຈົ້າທັງຫຼາຍຂໍນ້ອມນະມັດສະການໄຫວ້ ຊຶ່ງທາດໂລກະຈຸລະມະນີ ທີ່ປະດິດສະຖານຮູບຫົວເນົ່າຂອງພະພຸດທະເຈົ້າ ໃນເບື້ອງທິດຕາເວັນອອກ. ສອງ ຂ້າພະເຈົ້າທັງຫຼາຍຂໍນ້ອມນະມັດສະການໄຫວ້ ຊຶ່ງທາດໂລກະຈຸລະມະນີ ທີ່ປະດິດສະຖານຮູບຫົວເນົ່າຂອງພະພຸດທະເຈົ້າ ໃນເບື້ອງທິດໃຕ້. ສາມ ຂ້າພະເຈົ້າທັງຫຼາຍຂໍນ້ອມນະມັດສະການໄຫວ້ ຊຶ່ງທາດໂລກະຈຸລະມະນີ ທີ່ປະດິດສະຖານຮູບຫົວເນົ່າຂອງພະພຸດທະເຈົ້າ ໃນເບື້ອງທິດຕາເວັນຕົກ. ສີ່ ຂ້າພະເຈົ້າທັງຫຼາຍຂໍນ້ອມນະມັດສະການໄຫວ້ ຊຶ່ງທາດໂລກະຈຸລະມະນີ ທີ່ປະດິດສະຖານຮູບຫົວເນົ່າຂອງພະພຸດທະເຈົ້າ ໃນເບື້ອງທິດເໜືອ. ອັນນັ້ນແມ່ນຄຳໄຫວ້ພະທາດຫຼວງທັງສີ່ທິດ ແປເປັນພາສາລາວ. ປະເພນີພິທີກຳອັນນັກຂັດຕະເລີກບຸນນະມັດສະການພະທາດຫຼວງ. ງານບຸນນະມັດສະການພະທາດຫຼວງວຽງຈັນ ເປັນງານບຸນປະເພນີ ຫຼື ເປັນງານມະຫະກຳອັນນັກຂັດຕະເລີກຂອງປະຊາຊົນລາວບັນດາເຜົ່າທົ່ວປະເທດ. ພ້ອມນີ້ງານບຸນຍັງເປັນໃຈກາງແຫ່ງການສະແດງອອກໃນຄວາມເປັນທີ່ເພິ່ງທາງໃຈຢ່າງມີຮູບປະທຳ ແລະ ທັງເປັນໃຈກາງແຫ່ງການເຕົ້າໂຮມຄວາມສາມັກຄີ, ສິລະປະ, ວັດທະນະທຳ, ຮີດຄອງປະເພນີດີງາມຂອງຊາດອີກດ້ວຍ. ງານບຸນນະມັດສະການພະທາດຫຼວງວຽງຈັນໄດ້ຈັດຂຶ້ນທຸກໆປີຢູ່ທີ່ນະຄອນຫຼວງວຽງຈັນ, ສາທາລະນະລັດປະຊານັ້ນກໍຕາມ, ແຕ່ກໍຍັງມີອັນຕິດຫ້ອຍຢູ່ກັບຮີດຄອງທາງຜີ ແລະ ພາມໄປນຳ ເຊັ່ນ ມີເຄື່ອງກິຍາບູຊາຕ່າງໆກ່ອນມື້ຈັດງານບຸນ ເພື່ອເປັນການຂະມາ ຫຼື ຂອບເຫຼົ່າເຈົ້າຖິ່ນເຈົ້າຖານ. ງານບຸນນະມັດສະການພະທາດຫຼວງໄດ້ເລີ່ມຕົ້ນຈັດຂຶ້ນຢ່າງເປັນທາງການແຕ່ສະໄໝລັດຊະການຂອງພະເຈົ້າໄຊຍະເສດຖາທິລາດ ພາຍຫຼັງພະອົງໄດ້ສ້າງພະທາດອົງນີ້ຂຶ້ນມາໃນສະຕະວັດທີ 16 ຄ.ສ. 1566 ຫຼັງຈາກໄດ້ຕັ້ງວຽງຈັນຂຶ້ນເປັນນະຄອນຫຼວງ 6 ປີ. ການຈັດງານບຸນດັ່ງກ່າວນີ້ ເພິ່ນໄດ້ມາຈັດໃສ່ໃນມື້ເພັງ 15 ຄ່ຳ ເດືອນ 12 ຂອງທຸກໆປີ, ຍ້ອນວ່າໃນໄລຍະນີ້ເປັນໄລຍະທີ່ປະຊາຊົນພົນລະເມືອງກຳລັງສຳເລັດການເກັບກູ້ຜົນລະປູກຕ່າງໆ ທີ່ໄດ້ລົງມືກະທຳການປູກມາແຕ່ທ້າຍເດືອນ 6 ລະດູຝົນ ແລະ ລະດູນີ້ກໍພວມຈະກ້າວເຂົ້າສູ່ລະດູແລ້ງ. ອາກາດເຍືອກເຢັນ ສົດຊື່ນແຈ່ມໃສ ຊຶ່ງບໍ່ມີໄລຍະໃດຈະປຽບປານໄດ້. ອີກປະການໜຶ່ງ, ໄລຍະນີ້ກໍເປັນໄລຍະແຫ່ງການພັກຜ່ອນຢ່ອນໃຈ, ດິນຟ້າອາກາດຂາດເມັດຝົນ ແລະ ປອດໂປ່ງດີ, ເປັນລາຕີແຫ່ງຈັນເພັງເຕັມດວງ, ທຸກແຫ່ງຫົນສະຫວ່າງໄສວເຈີດຈ້າໄປທົ່ວອານາລາວ. ຍ້ອນແນວນັ້ນ, ບັນພະບຸລຸດລາວຈຶ່ງພາກັນຈັດງານບຸນນີ້ໃສ່ມື້ເພັງ 15 ຄ່ຳ ເດືອນແຈ້ງ ແລະ ເຮັດໃຫ້ມີຄວາມສະດວກໃນການທ່ອງທ່ຽວໄປມາ, ທັງມີຈິດໃຈຜ່ອງໃສແວວວາວ. ອີກປະການໜຶ່ງ, ຄາວສະໄໝບູຮານນະການນັ້ນ ຍັງບໍ່ທັນມີແສງໄຟຟ້າຄອຍບໍລິການທາງດ້ານແສງສະຫວ່າງຄືຍຸກປັດຈຸບັນ. ສະນັ້ນ, ຈະເປັນງານໃດໆກໍຕາມ, ຄົນບູຮານລາວກໍມັກຈັດໃສ່ມື້ເພັງ 15 ຄ່ຳ. ຍ້ອນແນວນັ້ນເອງ, ງານບຸນນະມັດສະການພະທາດຫຼວງດັ່ງກ່າວຈຶ່ງຈັດໃສ່ມື້ດັ່ງກ່າວນີ້. ອີກປະການໜຶ່ງ, ການຈັດງານບຸນດັ່ງກ່າວຍັງເປັນການຈັດເພື່ອສະເຫຼີມສະຫຼອງຜົນລະປູກທີ່ປະຊາຊົນພົນລະເມືອງລາວເກັບກູ້ມາໄດ້. ຍ້ອນແນວນັ້ນ, ງານບຸນນີ້ຈຶ່ງມີການວາງສະແດງຜົນລະປູກ, ເຄື່ອງຫັດຖະກຳ ແລະ ຜະລິດຕະພັນອຸດສາຫະກຳ ເພື່ອສະແດງອອກເຖິງຜົນງານຫົວຄິດປະດິດສ້າງຂອງຄົນລາວ, ສ່ອງແສງໃຫ້ຄົນພາຍໃນ ແລະ ຕ່າງປະເທດໄດ້ເຫັນສີໄມ້ລາຍມື ແລະ ຜະລິດຕະພັນທາງດ້ານວັດຖຸ ແລະ ຈິດໃຈຂອງຄົນລາວ. ການກະກຽມງານບຸນນະມັດສະການພະທາດຫຼວງ. ຜູ້ເປັນເຈົ້າພາບໃນການຈັດງານບຸນພະທາດຫຼວງນີ້ ແຕ່ກ່ອນທາງລັດຖະການໄດ້ມອບໃຫ້ຂັ້ນເມືອງໃນນະຄອນຫຼວງວຽງຈັນເປັນເຈົ້າພາບຈັດ, ແຕ່ຕໍ່ມາງານບຸນກໍເຕີບໃຫຍ່ຂຶ້ນເປັນລຳດັບ ແລະ ຂະຫຍາຍກວ້າງອອກຈົນມີຮອດຕະຫຼາດນັດນານາຊາດ. ດັ່ງນັ້ນ, ລັດຖະບານລາວຈຶ່ງມອບໃຫ້ນະຄອນຫຼວງເປັນເຈົ້າພາບຈັດ, ຈົນເຖິງຍຸກປັດຈຸບັນ ກໍຍັງແມ່ນນະຄອນຫຼວງວຽງຈັນເປັນຜູ້ຈັດຕາມເດີມ. ຍົກເວັ້ນປີໃດເປັນປີທີ່ສຳຄັນພິເສດ ຈຶ່ງແມ່ນລັດຖະບານເປັນເຈົ້າພາບຈັດຂຶ້ນ. ການພົວພັນໃນການຈັດງານບຸນທາດຫຼວງນີ້, ຄະນະກຳມະການຈັດງານໄດ້ນິມົນພະສົງຈຳນວນ 9 ເຖິງ 10 ອົງ ຫຼື 50 ອົງ ມາຮ່ວມຢ່າງເປັນທາງການ. ການນິມົນພະສົງຈະບໍ່ຕາຍຕົວ, ເພາະນອກຈາກພະສົງທີ່ນິມົນມາແລ້ວ, ພະສົງຢູ່ໃນແຫ່ງອື່ນໆກໍມາຮ່ວມ ແລະ ຫຼາຍເທົ່າໃດກໍຍິ່ງດີ. ທັງນີ້ເພື່ອຮ່ວມບິນທະບາດ ຮັບສັງຄະທານຈາກພຸດທະສາສະນິກະຊົນ. ສະນັ້ນພະສົງຈຶ່ງອາດຈະມາຮ່ວມໃນທຸກໆພາກສ່ວນຂອງລາວຕາມສັດທາ. ຈຸດປະສົງເພື່ອໄຫວ້ ແລະ ລະນຶກເຖິງອັດຖິຂອງພະພຸດທະເຈົ້າທີ່ປະດິດສະຖານຢູ່ໃນທາດແຫ່ງນີ້. ຍ້ອນແນວນັ້ນເອງ, ພວກເຮົາຈຶ່ງເຫັນພະສົງຢ່າງຫຼວງຫຼາຍໃນງານບຸນພະທາດຫຼວງໃນແຕ່ລະປີ. ຊຶ່ງພະສົງດັ່ງກ່າວໄດ້ພັກຢູ່ໃນກົມມາລຽນອ້ອມທາດຫຼວງນັ້ນ. ສຳລັບພະສົງທີ່ຖືກນິມົນມາຢ່າງເປັນທາງການນັ້ນ ສ່ວນຫຼາຍແມ່ນພະສົງທີ່ຢູ່ໃນການຈັດຕັ້ງ ເຊັ່ນ ພະສັງຄະລາດ, ສັງຄະນາຍົກ, ບັນດາສັງຄະມົນຕີ ຫຼື ພະສົງຜູ້ສຳຄັນອື່ນໆ ຄາວກ່ອນ. ປັດຈຸບັນພະສົງທີ່ນິມົນມາສ່ວນຫຼາຍກໍແມ່ນຄະນະພຸດທະສາສະໜາສະຫະພັນລາວ ທັງສູນກາງ ແລະ ນະຄອນຫຼວງ. ຜູ້ເປັນເຈົ້າພາບທີ່ແທ້ຈິງຂອງການຈັດງານບຸນນີ້ແມ່ນແນວລາວສ້າງຊາດນະຄອນຫຼວງວຽງຈັນ ສົມທົບກັບພຸດທະສາສະໜາສະຫະພັນລາວນະຄອນຫຼວງວຽງຈັນ. ກ່ອນຈະເຖິງມື້ບຸນເກີດຂຶ້ນ, ເຈົ້າພາບເຈົ້າສັດທາ ຫຼື ຄະນະກຳມະການຈັດງານບຸນທາດຫຼວງ ທັງຝ່າຍສົງ ແລະ ຄະລືຫັດ ຈະຕ້ອງມີການຫ້າງຫາກະກຽມຕາມຮີດຄອງປະເພນີຫຼາຍປະການ, ຕະຫຼອດຮອດການຄົບງັນຕ່າງໆ ຄືຈັດກຽມເຄື່ອງກິລິຍາບູຊາດ້ວຍເຄື່ອງ 16 ມີ ໜຶ່ງ ປາສາດເຜິ້ງໃຫ້ໄດ້ 16 ຕົ້ນ, ບັ້ງໄຟດອກໃຫ້ໄດ້ 16 ບັ້ງ, ບັ້ງພະນຽງໃຫ້ໄດ້ 16 ບັ້ງ, ບັ້ງໄຟຊ້າງໃຫ້ໄດ້ 16 ບັ້ງ, ບັ້ງໄຟຕະໄລໃຫ້ໄດ້ 16 ບັ້ງ, ເຜິ້ງທຽນ 1250 ເຫຼັ້ມ, ທຽນຂ້າສອກ, ທຽນກ້ອຍຍາວ ແລະ ໃຫຍ່ສ່ຳກ້ອຍ, ເສດຕະສັດພັດຈຳມອນ 16 ອັນ ແລະ ອື່ນໆ ລ້ວນແຕ່ 16 ອັນ. ຂໍ້ສັນນິຖານ, ທຽນຈຳນວນ 1250 ເຫຼັ້ມນີ້ ເປັນການບູຊາແກ່ພະອໍລະຫັນ 1250 ອົງ ທີ່ເປັນສາວົກຂອງພະພຸດທະເຈົ້າໃນຄັ້ງພຸດທະການ. ພະອໍລະຫັນເຫຼົ່ານີ້ໄດ້ມາພົບພະພຸດທະເຈົ້າທີ່ວັດເຊຕະວັນ ປະເທດອິນເດຍ ໂດຍບໍ່ໄດ້ນັດໝາຍແຕ່ຢ່າງໃດ. ແຕ່ພະສາວົກເຫຼົ່ານັ້ນຫາກມາພົບກັນຈົນຄົບທຸກອົງ, ຊຶ່ງເພິ່ນໄດ້ປະກາດອອກໃນເວລາເດືອນສາມເພັງ. ເຫດການດັ່ງກ່າວນີ້ ຊາວພຸດຖືວ່າເປັນສິ່ງມະຫັດສະຈັນ ຫຼື ເປັນມະຫາມົງຄຸນອັນຍິ່ງໃຫຍ່. ຍ້ອນແນວນັ້ນເອງ, ຊາວພຸດຈຶ່ງຈັດໃຫ້ມີວັນບຸນມາຄະບູຊາ ເພື່ອລະນຶກເຖິງວັນດັ່ງກ່າວນີ້, ເດືອນສາມເພັງ. ເພິ່ນໄດ້ພາກັນຈັດເອົາທຽນ 1250 ເຫຼັ້ມ ບູຊາເພີງໃນງານບຸນພະທາດຫຼວງ ກໍເພື່ອຖືເອົາຄວາມໝາຍນັ້ນແຊກຊ້ອນເຂົ້າມາ, ທັງເປັນການປະດັບທຽນອ້ອມອົງພະທາດໃຫ້ຮຸ່ງເຮືອງ, ກາຍເປັນລັດສະໝີອັນງົດງາມ. ເພາະຄາວກ່ອນບໍ່ມີໄຟຟ້າ, ຈຶ່ງອາໄສແສງທຽນຄອຍໃຫ້ແສງສະຫວ່າງ, ເຮັດໃຫ້ອົງພະທາດກາຍເປັນສິ່ງໂສດຕະການກວ່າອື່ນໃດທັງສິ້ນ. ການກະກຽມໃສ່ການຈັດງານບຸນນະມັດສະການພະທາດຫຼວງ ຍັງປະກອບດ້ວຍເຄື່ອງລູບໄລ້ຈັນມັນ ຄັນທະລົດສະຂອງຫອມ ເພື່ອຖວາຍເປັນພຸດທະບູຊາແກ່ອົງພະທາດ. ກ່ອນເພິ່ນຈະຈັດໃຫ້ມີເຄື່ອງກິຍາບູຊາດັ່ງກ່າວມານັ້ນ, ເພິ່ນກໍຈະເຮັດແຕະ ຫຼື ຊອງທີ່ສານດ້ວຍຕອກໄມ້ໄຜ່ເສຍກ່ອນ, ແລ້ວຈຶ່ງຕັ້ງໄວ້ສີ່ດ້ານຂອງອົງພະທາດ, ເອົາເຄື່ອງກິຍາບູຊາຕ່າງໆ ບັນຈຸໃສ່ໃນແຕະ ຫຼື ຊອງນັ້ນ. ເຄື່ອງກິຍາບູຊານີ້ອາດຈະມີເຂົ້າດຳ, ເຂົ້າແດງ, ເຂົ້າແກງສົ້ມ, ແກງຫວານ, ໝາກກ້ຽງ, ພູພັນ ແລະ ອື່ນໆ. ລະບຽບການໃນການຈັດນີ້ໄດ້ມີມາແຕ່ກ່ອນບຸນທາດຫຼວງ, ຄືໃນສະໄໝເຈົ້າໂພທິສາລາດພຸ້ນ. ເມື່ອຕົກມາຮອດສະໄໝເຈົ້າໄຊຍະເສດຖາທິລາດນີ້ ກໍຍັງສືບຕໍ່ຈັດເຄື່ອງກິລິຍາບູຊາໃສ່ງານບຸນພະທາດຫຼວງເຊັ່ນກັນ ເພື່ອອະນຸລັກຮີດຄອງປະເພນີນີ້ໄວ້. ການຈັດເຄື່ອງເຫຼົ່ານີ້ ນອກຈາກງານບຸນທາດຫຼວງແລ້ວ, ຈະເປັນງານອື່ນໆຂອງຊາວບ້ານເພິ່ນກໍມັກຈັດເຊັ່ນກັນ ເພື່ອເປັນການຂະມາ ຫຼື ຂອບເຈົ້າຖິ່ນເຈົ້າຖານ ອາຮັກຫຼັກເມືອງ ໃຫ້ມາປົກປັກຮັກສາງານບຸນນັ້ນ. ນີ້ກໍເນື່ອງຈາກວ່າຄົນລາວພາຍຫຼັງຖືສາສະໜາພຸດແລ້ວ, ເຂົາເຈົ້າກໍຍັງເຊື່ອວ່າດວງວິນຍານຂອງບັນພະບຸລຸດຍັງສິງສະຖິດຢູ່ຕາມປ່າດົງວົງກົດ. ສະນັ້ນຈຶ່ງມີການຖວາຍເຄື່ອງກິລິຍາບູຊາເຫຼົ່ານັ້ນໃຫ້ຜີ ຫຼື ດວງວິນຍານຂອງບັນພະບຸລຸດນັ້ນດ້ວຍ. ຢູ່ໃນງານບຸນນະມັດສະການພະທາດຫຼວງທີ່ມີການຈັດເຄື່ອງກິລິຍາບູຊາເຫຼົ່ານີ້ ກໍມີຄວາມໝາຍໃນທຳນອງດຽວກັນ, ຕ່າງແຕ່ວ່າມີການບູຊາດ້ວຍເຄື່ອງ 16 ການເຊື່ອຖືກ່າວມານັ້ນ ເອີ້ນວ່າເສດແຫ່ງການຖືຜີ ແລະ ພາມທີ່ເຊື່ອມໂຍງກັບພຸດ, ເລີຍກາຍມາເປັນກະຕິກາໃນງານບຸນຕ່າງໆ, ໂດຍສະເພາະແມ່ນບຸນທາດຫຼວງນີ້ເອງ. ໃນການບູຊາດ້ວຍເຄື່ອງ 16 ທີ່ກ່າວມາຂ້າງເທິງນັ້ນ, ພະເຈົ້າໄຊຍະເສດຖາທິລາດໄດ້ຈັດໃຫ້ມີການກົງກັນຂ້າມກັບງານບຸນທີ່ເປັນບໍລິວານຂອງບຸນທາດຫຼວງ ເຊັ່ນ ບຸນວັດສີເມືອງ, ວັດອົງຕື້, ວັດອິນແປງ ແລະ ວັດໄຕໃຫຍ່. ວັດຕ່າງໆເຫຼົ່ານີ້ເປັນວັດທີ່ພະເຈົ້າໄຊຍະເສດຖາທິລາດເປັນຜູ້ສ້າງຂຶ້ນ ແລະ ຖືເປັນວັດຫຼວງຂອງຊາດ ຫຼື ເປັນທາງການ. ໃນບຸນວັນຕ່າງໆທີ່ກ່າວມານີ້ ເພິ່ນໄດ້ຈັດເຄື່ອງກິລິຍາບູຊາດ້ວຍເຄື່ອງສີ່ ຍົກເວັ້ນວັດສີເມືອງ. ສະເພາະວັດສີເມືອງແລ້ວ ເພິ່ນຈັດໃຫ້ມີເຄື່ອງແປດປະການ. ແຕ່ສະໄໝກ່ອນພຸ້ນ ບຸນທາດຫຼວງ ແລະ ບຸນວັດທີ່ເປັນບໍລິວານກໍຈັດເຄື່ອງດ້ວຍສີ່ເຊັ່ນກັນ. ແຕ່ເມື່ອຕໍ່ໆມາ ພະເຈົ້າໄຊຍະເສດຖາທິລາດຈຶ່ງເຫັນວ່າຄວນຈະໃຫ້ກຽດແກ່ພະທາດພະນົມ ຫຼື ພະທາດຫຼວງ ອັນເປັນມິ່ງຂວັນທີ່ຍິ່ງໃຫຍ່ກວ່າໝູ່, ຈຶ່ງໃຫ້ບູຊາດ້ວຍເຄື່ອງ 16 ເພື່ອໃຫ້ສົມກຽດຕາມນາມມະຍົດຂອງຄຳວ່າຫຼວງ, ຈຶ່ງໃຫ້ລື່ນກາຍເຄື່ອງບູຊາຂອງວັດຕ່າງໆ ຫຼື ຂອງເຈົ້າບ້ານເຈົ້າເຮືອນທັງຫຼາຍເຫຼົ່ານັ້ນ. ການຈັດເຄື່ອງບູຊາທີ່ກ່າວມານັ້ນ ແມ່ນຈັດເປັນທາງການ ໂດຍບໍ່ໃຫ້ຂາດໃນເຄື່ອງ 16. ນອກຈາກນີ້ກໍຍັງມີການປະກອບສ່ວນຂອງເຈົ້າສັດທາທາງນອກ ທີ່ເອົາເຂົ້າມາປະກອບສ່ວນບໍ່ຈຳກັດ, ໂດຍສະເພາະແມ່ນຜາສາດເຜິ້ງທີ່ນຳມາແຫ່ ແລະ ທອດຖວາຍບໍ່ຕ່ຳກວ່າ 100 ຫຼື 1000 ຕົ້ນຂຶ້ນໄປໃນແຕ່ລະປີ. ກ່ອນຈະຈັດງານບຸນທາດຫຼວງນີ້ ເພິ່ນຈະຈັດງານບຸນສີເມືອງກ່ອນ ເປັນເວລາໜຶ່ງຄືນ ໂດຍການບູຊາດ້ວຍເຄື່ອງແປດປະການຄື ໜຶ່ງ ຜາສາດເຜິ້ງແປດ, ບັ້ງໄຟດອກແປດ, ບັ້ງໄຟພະນຽງແປດ, ບັ້ງໄຟຊ້າງແປດ, ບັ້ງໄຟຕະໄລແປດ, ເສດຕະສັດ, ພັດຈຳມອນແປດ ແລະ ອື່ນໆ ກໍລ້ວນແຕ່ແປດ. ເຫດຜົນໃນການຈັດງານບຸນວັດສີເມືອງກ່ອນບຸນທາດຫຼວງນັ້ນ ກໍເພື່ອເປັນການຄອບເຈົ້າອາຮັກຫຼັກເມືອງ, ເຈົ້າຖິ່ນເຈົ້າຖານ, ເພາະວັດສີເມືອງເປັນວັດສຳຄັນ, ມີຫຼັກເມືອງຕັ້ງຢູ່ທີ່ນີ້. ຍ້ອນແນວນັ້ນເອງ ພະເຈົ້າໄຊຍະເສດຖາທິລາດ ຈຶ່ງໃຫ້ກຽດສູງກວ່າວັດອື່ນໆ ຄືໃຫ້ບູຊາດ້ວຍເຄື່ອງແປດປະການ. ສ່ວນບຸນວັດອົງຕື້, ອິນແປງ ແລະ ວັດຕາໃຫຍ່ ຈະຈັດໃສ່ໃນມື້ແຮມ 1 ຄ່ຳພ້ອມໆກັນທັງສາມວັດນັ້ນເລີຍ ແລະ ມີການບູຊາດ້ວຍເຄື່ອງສີ່ປະການຄື ໜຶ່ງ ຜາສາດເຜິ້ງສີ່, ສອງ ບັ້ງໄຟດອກສີ່, ສາມ ບັ້ງໄຟພະນຽງສີ່, ສີ່ ບັ້ງໄຟຊ້າງສີ່, ຫ້າ ບັ້ງໄຟຕະໄລສີ່, ຫົກ ເສດຕະສັດສີ່. ພິທີກຳໃນການຄົບງັນ. ການຄົບງັນບຸນນະມັດສະການພະທາດຫຼວງ ຍັງມີພິທີແຫ່ຜາສາດເຜິ້ງຢ່າງເປັນທາງການ, ກິລາຕີຄີແຂ່ງມ້າ, ຈູດບັ້ງໄຟໃນເວລາວຽນທຽນ, ຕັກບາດຢາດນ້ຳ, ໃຫ້ສັງຄະທານແດ່ພະສົງ ແລະ ອື່ນໆ. ການແຫ່ຜາສາດເຜິ້ງ ຕົ້ນດອກເຜິ້ງໃນ 16 ຕົ້ນ ພ້ອມທັງຂອງເຈົ້າສັດທາທັງຫຼາຍທີ່ນຳມາປະກອບສ່ວນນັ້ນ ເພິ່ນຈະຈັດພິທີແຫ່ອອກຈາກສີ່ຕົວເມືອງໃນນະຄອນຫຼວງວຽງຈັນ ຄື ເມືອງຈັນທະບູລີ, ເມືອງສີໂຄດຕະບອງ, ເມືອງໄຊເສດຖາ ແລະ ເມືອງສີສັດຕະນາກ. ໂດຍມີການຈັດເອົາຈຸດນັດພົບໄວ້ຢູ່ຕໍ່ໜ້າວັດໜອງບອນ ນອກເດີ່ນພະທາດຫຼວງ. ເມື່ອໃດເມືອງຕ່າງໆທີ່ກ່າວມານັ້ນແຫ່ມາພົບກັນຢ່າງຄົບຖ້ວນແລ້ວ ຈຶ່ງຈັດພິທີແຫ່ເຂົ້າສູ່ວົງກົມມະລຽນພະທາດຫຼວງ ແລ້ວແຫ່ອ້ອມພະທາດຫຼວງສາມຮອບ ຈຶ່ງນຳໄປຈັດພິທີມອບຖວາຍແກ່ພະສົງທີ່ກຳລັງລໍຄອຍຮັບຢູ່ແລ້ວໃນກົມມະລຽນ. ການແຫ່ຜາສາດເຜິ້ງນີ້ ເພິ່ນຈະເລີ່ມອອກຈາກສີ່ຕົວເມືອງເວລາ 13 ໂມງ ຫຼືວ່າ 1 ໂມງ ຂອງມື້ອອກໃໝ່ 14 ຄ່ຳ. ເມື່ອເຖິງຈຸດນັດໝາຍກໍຈະເປັນ 14 ໂມງ ຫຼື 15 ໂມງ ຫຼື 2 ໂມງຫາ 3 ໂມງ. ການແຫ່ຜາສາດເຜິ້ງນີ້ປະກອບໄປດ້ວຍການເສບເຄື່ອງດົນຕີມະໂຫລີ, ມີການຟ້ອນສິລະປະພື້ນເມືອງແຕ່ກ່ອນໆ. ການແຫ່ຜາສາດເຜິ້ງນີ້ເພິ່ນຈະແຫ່ອອກຈາກສີ່ວັດບໍລິວານ, ແຕ່ສຳລັບສິລະປະພື້ນເມືອງທີ່ນຳມາຟ້ອນແຫ່ຜາສາດເຜິ້ງນີ້ແມ່ນຟ້ອນຂອງເຜົ່າລາວກາງ, ລາວເທິງ, ທັງບັ້ງ. ການຟ້ອນທັງບັ້ງນີ້ແຕ່ຄາວກ່ອນມີແຕ່ 16 ຄົນ, ແຕ່ປັດຈຸບັນນີ້ເພິ່ນໄດ້ເພີ່ມຂຶ້ນຢ່າງຫຼວງຫຼາຍ, ຄືນັບເປັນຮ້ອຍໆ. ຜູ້ໄປແຫ່ຜາສາດເຜິ້ງກໍນັບເປັນແສນໆ. ສິລະປະການຟ້ອນທັງບັ້ງມີປະຫວັດກ່າວໄວ້ວ່າ ໃນລັດຊະການເຈົ້າໄຊຍະເສດຖາທິລາດນັ້ນ ພະອົງໄດ້ນຳເອົາເຜົ່າລາວເທິງສອງພີ່ນ້ອງມາລ້ຽງໄວ້ ໃຫ້ເປັນຂ້າຫັດຖະບາດ ເປັນຜູ້ຕາງຕີນຕາງມືຂອງພະລາຊາ. ຂ້າຜູ້ເປັນອ້າຍຊື່ວ່າຂ້າສະເອິງ, ຜູ້ເປັນນ້ອງຊື່ວ່າຂ້າພັນເຮືອນຫີນ. ທັງສອງຄົນໄດ້ເປັນບ່າວ ຫຼື ເປັນນາຍກຳກັບຄົນ 3000 ຄົນ ຄືຜູ້ທີ່ໄດ້ຖືກເປັນຂ້າອຸປະຖາກໃນອົງພະທາດເຊັ່ນ ໃນປີ ຄ.ສ. 1539 ພະເຈົ້າໄຊຍະເສດຖາທິລາດສະເດັດໄປໄຫວ້ພະທາດພະນົມ. ເວລານີ້ພະອົງໄດ້ສ້າງວິຫານຂຶ້ນໜຶ່ງຫຼັງໃນບໍລິເວນວົງທາດ ຊຶ່ງມຸງດ້ວຍແຜ່ນກົວ. ພາຍຫຼັງສຳເລັດ ພະອົງກໍໄດ້ສະຫຼະຂ້າທັງສອງອ້າຍນ້ອງນັ້ນໄວ້ ເພື່ອກຳກັບພວກຂ້າທັງຫຼາຍ ໃນການອຸປະຖາກຮັກສາພະທາດພະນົມ. ຄຳວ່າຂ້າໃນທີ່ນີ້ອາດຈະໝາຍເຖິງຂ້າໂອກາດ ແປວ່າຜູ້ມີໂອກາດໄດ້ປົກປັກຮັກສາ ຫຼື ເປັນບ່າວຮັບໃຊ້ພະລາຊາ, ທັງເປັນຜູ້ຄວບຄຸມຄົນ ແລະ ພິທີກຳຕ່າງໆໃນພະລາຊາ. ເມື່ອອອກພັນສາແລ້ວ ພະອົງກໍໄດ້ໃຊ້ໃຫ້ຂ້າພັນເຮືອນຫີນ ນຳດອກໄມ້ທູບທຽນ ເຄື່ອງກິຍາບູຊາມາບັນຈຸໄວ້ ແລະ ພະອົງກໍສະເດັດໄປໄຫວ້ທຸກໆປີ. ໃນພິທີຈັດງານພະທາດຫຼວງນັ້ນ ກໍຈະມີການບູຊາດ້ວຍເຄື່ອງ 16 ບ່າວທັງຫຼາຍກໍໄດ້ນຳເອົາເຄື່ອງສັກກາລະບູຊາມາຖວາຍແກ່ອົງພະທາດ ແລະ ກ່ອນຈະເຂົ້າສູ່ວົງພະທາດນັ້ນ ພະເຈົ້າໄຊຍະເສດຖາທິລາດໄດ້ແຕ່ງຕັ້ງໃຫ້ຂ້າທັງສອງພີ່ນ້ອງເປັນຜູ້ກຳກັບພິທີການຕ່າງໆ, ນັບແຕ່ການເສບດົນຕີມະໂຫລີ ຫຼື ສິລະປະຄົບງັນອື່ນໆ ກໍແມ່ນຂ້າພີ່ນ້ອງເປັນຜູ້ນຳມາ. ສະນັ້ນ ສິລະປະຂ້າທັງບັ້ງທີ່ປະກອບໃນການຄົບງັນເພື່ອແຫ່ຜາສາດເຜິ້ງດັ່ງກ່າວ ກໍແມ່ນຂ້າສອງພີ່ນ້ອງນຳມາປະກອບການຄົບງັນແຕ່ຄາວນັ້ນ. ເຂົາເຈົ້າອາດຈະໄດ້ນຳເອົາສິລະປະປະເພດນີ້ມາຈາກຖິ່ນຖານເດີມຂອງເຂົາເຈົ້າ. ດັ່ງນັ້ນ ການແຫ່ຜາສາດເຜິ້ງເຂົ້າສູ່ວົງພະທາດຫຼວງໃນປັດຈຸບັນ ຈຶ່ງມີການຟ້ອນສິລະປະທັງບັ້ງ ເພື່ອສືບທອດ ແລະ ອະນຸລັກໄວ້. ຊຶ່ງພິທີກຳທີ່ຄົນຮຸ່ນກ່ອນພາກະທຳມາແຕ່ກ່ອນໆນັ້ນ ຢູ່ໃນວົງພະທາດຫຼວງ ຍັງມີການເສບດົນຕີພື້ນເມືອງເປັນປະຈຳ ໃນເວລາມີງານບຸນ ເພື່ອໃຫ້ກຽດແກ່ຜູ້ເຂົ້າໄປໄຫວ້ອົງພະທາດຢ່າງບໍ່ຂາດໄລຍະ. ການແຫ່ຜາສາດເຜິ້ງນີ້ບໍ່ສະເພາະແຕ່ໃນງານບຸນພະທາດຫຼວງເທົ່ານັ້ນ, ຈະເປັນງານອື່ນໆກໍມີການແຫ່ເຊັ່ນກັນ. ສຳລັບຊາວພຸດຢູ່ແລ້ວ, ຕົ້ນດອກເຜິ້ງເລີ່ມຕົ້ນມາຈາກຈິນຕະນາການອັນໜຶ່ງຂອງການເຊື່ອຖືຂອງຊາວພຸດ, ຄືຄາວສະໄໝພຸດທະການ, ຊາວພຸດພາກັນເຊື່ອໃນໜັງສືປະຖົມ ມະສົມໂພດ ປະຫວັດຂອງພະພຸດທະເຈົ້າ. ໜັງສືນີ້ກ່າວໄວ້ບາງຕອນວ່າ ຍາດຂອງພະພຸດທະເຈົ້າທັງສອງຝ່າຍ ຄືຝ່າຍສາກະຍະວົງ ແລະ ຝ່າຍໂກລິຍະວົງ ຝ່າຍຍິງ ແລະ ຝ່າຍຊາຍ ຜິດຖຽງກັນເລື່ອງເອົານ້ຳເຂົ້ານາ. ສິ່ງດັ່ງກ່າວເຮັດໃຫ້ພະພຸດທະເຈົ້າເດີນທາງໄປຫ້າມຍາດທັງສອງຝ່າຍດ້ວຍຫຼາຍຮູບການ, ແຕ່ບໍ່ສາມາດຫັກຫ້າມໄດ້. ພະອົງຈຶ່ງເສຍພະໄທແລ້ວສະເດັດໄປລີ້ຢູ່ປ່າເລໄລ ໂດຍບໍ່ອະນຸຍາດໃຫ້ໃຜຕາມໄປນຳ. ໃນປ່າແຫ່ງນີ້ມີຊ້າງໜຶ່ງໂຕ ແລະ ລີງໜຶ່ງໂຕມາອຸປະຖາກ, ອາດຈະເຂົ້າໃຈກັນໄດ້ດ້ວຍສັນຊາດຕະຍານພາສາສັດ. ລີງໄດ້ນຳເອົານ້ຳເຜິ້ງມາຖວາຍໃຫ້ສັນເປັນປະຈຳ ແລະ ຊ້າງກໍໄດ້ນຳເອົາໃບໄມ້ ແລະ ຫຍ້າມາເປັນສະຖານທີ່ຢູ່ໃຫ້ພະພຸດທະອົງ. ເມື່ອສັດທັງສອງສິ້ນອາຍຸໄຂ ກໍໄດ້ໄປເກີດໃນສວງສະຫວັນ ສະເຫວີຍອາຫານທິບທັງມວນ ຍ້ອນຜົນບຸນດັ່ງກ່າວນັ້ນ. ຈາກນັ້ນບັນຫານີ້ເອງ ຊາວພຸດຈຶ່ງມີຈິດໃຈສຳນຶກວ່າ ຕັ້ງແຕ່ສັດກໍຍັງມີພະລະອານິສົງມາກມາຍ ຈົນໄດ້ໄປເກີດໃນສວງສະຫວັນ, ແຕ່ຖ້າແມ່ນຄົນເປັນຜູ້ກະທຳ ຍິ່ງຈະດີກວ່ານັ້ນ, ເພາະຄົນຍັງຮູ້ປະດິດຄິດແຕ່ງໃຫ້ດີກວ່າຊ້າງ ແລະ ລີງຊ້ຳອີກ. ຈາກນັ້ນຄົນເຮົາຈຶ່ງນຳເອົາເຜິ້ງທີ່ລີງນຳໄປຖວາຍພະພຸດທະເຈົ້ານັ້ນ ມາປະດິດໃຫ້ເປັນຫໍປາສາດເຜິ້ງ ໂດຍມີຮູບແບບ ແລະ ເອກະລັກຕ່າງກັນໄປໃນແຕ່ລະທ້ອງຖິ່ນ ແລ້ວແຫ່ໄປຖວາຍໃຫ້ພະສົງໃນວັດ ໂດຍມີຈຸດປະສົງຄື ຕາຍໄປແລ້ວຈະໄດ້ໄປເກີດທີ່ດີເທິງສຸກ. ຍ້ອນແນວນີ້ເອງ ບຸນນະມັດສະການພະທາດຫຼວງຈຶ່ງມີການແຫ່ປາສາດເຜິ້ງໄປຖວາຍພະສົງໃນວົງພະທາດ, ເພາະຢູ່ໃນໂກນພະທາດກໍມີກະດູກພະພຸດທະເຈົ້າບັນຈຸໄວ້ຢູ່ແລ້ວ, ຊຶ່ງກະດູກນັ້ນອາດຈະພ້ອມຢູ່ແລ້ວໃນການເປັນສັກຂີພິຍານ ການທຳບຸນຂອງຊາວພຸດທະສາສະນິກະຊົນທັງຫຼາຍ, ໂດຍສະເພາະແມ່ນການຖວາຍປາສາດເຜິ້ງນັ້ນເອງ. ການຄົບງັນໃນງານບຸນພະທາດຫຼວງ ຍັງມີການຈູດບັ້ງໄຟຖວາຍເປັນພຸດທະບູຊາໃນອົງພະທາດ ແລະ ຈັດຢູ່ໃນຄ່ຳຄືນຂອງມື້ເພັງ 15 ຄ່ຳ ຫຼັງຈາກແຫ່ວຽນທຽນອ້ອມພະທາດຫຼວງສາມຮອບສຳເລັດລົງ. ການຈູດບັ້ງໄຟນີ້ເພິ່ນຈະຈູດພ້ອມໆກັນໃນແຕ່ລະຢ່າງ 16 ບັ້ງ ຄືກ່າວມານັ້ນ ແລະ ເພິ່ນຈະທຳການຈູດໃນລະຫວ່າງ 21 ໂມງເປັນຕົ້ນໄປ. ພິທີການໃນການຈູດບັ້ງໄຟນີ້ເປັນພິທີເຊື່ອມໂຍງມາຈາກຊາວອິນເດຍບູຮານພາກໃຕ້ທີ່ຖືສາສະໜາຮິນດູພາມ. ເຂົາເຈົ້າຈູດບັ້ງໄຟເພື່ອນຳສົ່ງຮູບສີວະລິງຄະ ລິງຂອງພະສິວະ ເພື່ອນຳສົ່ງໄປຫາເຈົ້າແມ່ກາລີ. ຄົນລາວແຕ່ກ່ອນໆພຸ້ນກໍມີການເຊື່ອຖືສາສະໜາພາມ, ແຕ່ຕໍ່ມາເມື່ອໄດ້ພາກັນຖືສາສະໜາພຸດໃນລັດຊະການເຈົ້າຟ້າງຸ່ມແລ້ວ ກໍພາກັນລະຖິ້ມສາສະໜາພາມ. ການຈູດບັ້ງໄຟບູຊາເຈົ້າແມ່ກາລີນັ້ນ ເລີຍພາກັນຫັນມາຈູດທູບບູຊາພະພຸດທະເຈົ້າໃນວັນວິສາຂະບູຊາ ວັນເພັງເດືອນ 6 ຄືຈູດລະນຶກວັນພະພຸດທະເຈົ້າເກີດ, ຕັດສະຮູ້ ແລະ ນິບພານ. ຈາກນັ້ນເມື່ອຮອດວັນວິສາຂະບູຊາແຕ່ລະປີ, ບ້ານໃດໆກໍພາກັນເຮັດບັ້ງໄຟໄປຈູດເພື່ອລະນຶກວັນດັ່ງກ່າວນັ້ນ ແລະ ນອກຈາກວັນສຳຄັນດັ່ງກ່າວນີ້ແລ້ວ ຈະເປັນງານບຸນອື່ນໆ, ຊາວລາວກໍມັກຈະເຮັດບັ້ງໄຟໄປຈູດຄົບງັນ ເພື່ອໃຫ້ໄດ້ເບິ່ງໄດ້ຊົມຄວາມງາມຂອງບັ້ງໄຟນັ້ນ. ສະນັ້ນ ງານບຸນນະມັດສະການພະທາດຫຼວງຈຶ່ງມີການຈູດບັ້ງໄຟອັນມະຫຶມາເຊັ່ນກັນ. ໃນງານບຸນນະມັດສະການພະທາດຫຼວງນັ້ນຍັງມີການຕີຄີ ແລະ ແຂ່ງມ້າເພື່ອປະກອບຄວາມມ່ວນຊື່ນລື່ນເລີງ. ນອກຈາກນີ້ແລ້ວ, ຄາວກ່ອນໆເພິ່ນຍັງມີກິລາຕີໝໍ້, ຫຼິ້ນໝາກເດີ, ຫຼິ້ນໝາກຜີຕາແຕກ, ເຊືອກດຶງແອວ, ເສັງກອງ ແລະ ອື່ນໆເພື່ອຄົບງັນ. ບັນດາກິລາດັ່ງກ່າວມາຮອດປັດຈຸບັນຍັງເຫຼືອແຕ່ການຕີຄີ ຊຶ່ງເພິ່ນຈະຈັດໃຫ້ມີໃນຕອນແລງຂອງມື້ເພັງ 15 ຄ່ຳ. ກ່ອນຈະຕີຄີນີ້ ເພິ່ນກໍໄດ້ກະກຽມລ່ວງໜ້າ ຄືໄປຊອກຫາເຫງົ້າໄມ້ໄຜ່ສີໂງໆມາເຮັດໄມ້ສຳລັບຕີ, ມີຄວາມຍາວປະມານ 1 ວາ. ລູກຄີກໍຫໍ່ດ້ວຍຂາງປະສົມເຫຼັກ ແລະ ທອງເປັນຮູບມົນໆ. ກ່ອນຈະລົງເດີ່ນຕີຄີ ເພິ່ນກໍຈັດແບ່ງຄົນອອກເປັນສອງຝ່າຍ ຄືຝ່າຍໜຶ່ງເປັນຝ່າຍປົກຄອງ, ອີກຝ່າຍໜຶ່ງເປັນຝ່າຍພົນລະເມືອງ, ຊຶ່ງກຳນົດເອົາຝ່າຍລະ 20 ຫາ 30 ຄົນ. ເພິ່ນເວົ້າວ່າ ຖ້າຝ່າຍປົກຄອງຊະນະ ກໍຖວາຍວ່າປີນັ້ນປະຊາຊົນພົນລະເມືອງບໍ່ຄ່ອຍຢູ່ດີ, ພວກຂຸນນາງຈະບັງຄັບຂົ່ມເຫັງ. ຖ້າປີໃດພົນລະເມືອງຊະນະ, ປີນັ້ນຈະຢູ່ເຢັນເປັນສຸກ. ການຫຼິ້ນກິລາຕີຄີນີ້ ເພິ່ນຈະໃຊ້ໄມ້ໂງໆນັ້ນຕີ ຫຼື ເກາະລູກຄີໃຫ້ໄປຫາໂກນທີ່ເພິ່ນກຳນົດໄວ້ ຄືກວ້າງ 3 ວາ, ສູງ 2 ວາ, ແຕ່ຫາກບໍ່ມີຕາໜ່າງຄືໂກນເຕະບານ. ປະຫວັດຫຍໍ້ພະເຈົ້າໄຊຍະເສດຖາທິລາດ. ສົມເດັດພະເຈົ້າໄຊຍະເສດຖາທິລາດ ພະນາມເດີມຊື່ວ່າ ເຈົ້າເສດຖະວັງໂສ ເປັນພະລາຊາໂອລົດອົງໃຫຍ່ຂອງສົມເດັດພະເຈົ້າໂພທິສາລາດ, ພະມານດາເປັນພະລາຊາທິດາຂອງພະເຈົ້າແຜ່ນດິນຊຽງໃໝ່. ປະສູດປີສະງ່າ ປີມະເມຍ ເດືອນອ້າຍແຮມ 9 ຄ່ຳ ວັນອາທິດ ເວລາທ່ຽງ ຄ.ສ. 1534 ຂຶ້ນສະເຫວີຍລາດຄັ້ງທີ 1 ຄ.ສ. 1548 ມີພະຊົນອາຍຸໄດ້ 14 ປີ. ພະລາຊາທິດາຊົງອະພິເສກໃຫ້ເມືອເປັນເຈົ້າແຜ່ນດິນນະຄອນຊຽງໃໝ່. ຮອດ ຄ.ສ. 1550 ພະລາຊະບິດາສະເດັດສະຫວັນນະຄົດ. ພະອົງໄດ້ສະເດັດຈາກນະຄອນຊຽງໃໝ່ມານະຄອນຊຽງທອງ ເພື່ອຖວາຍພະເພີງສົບພະລາຊະບິດາ. ພະອົງໄດ້ສະເດັດອອກບວດຈູງພະບໍລົມມະສົບພະລາຊະບິດາ. ສະເຫວີຍລາດຄັ້ງທີ 2 ເມື່ອຖວາຍພະເພີງສົບພະລາຊະບິດາແລ້ວ, ເສນາອາມາດ, ລາຊະມົນຕີ ແລະ ພະສັງຄະເຈົ້າທັງຫຼາຍໃນນະຄອນຊຽງທອງ ຈຶ່ງພ້ອມກັນອະພິເສກພະເຈົ້າໄຊຍະເສດຖາທິລາດຂຶ້ນເປັນພະເຈົ້າແຜ່ນດິນໃນນະຄອນຊຽງທອງ, ຖວາຍນາມວ່າ ພະອະໄພພູທອນ ບໍວອນໄຊຍະເສດຖາ ພູວະນາຖາທິປັດ ສີສັດຕະນາຄະນາຫຸດ. ໃນເວລານີ້ພະອົງເປັນເຈົ້າແຜ່ນດິນສອງນະຄອນ ຄືນະຄອນຊຽງທອງ ແລະ ນະຄອນຊຽງໃໝ່. ພະລາຊະກໍລະນີຍະກິດ ເມື່ອພະອົງຂຶ້ນສະເຫວີຍລາຊະສົມບັດໃນນະຄອນຊຽງທອງແລ້ວ ຈຶ່ງຊົງແຕ່ງຕັ້ງພະຍາສີສັດທຳມະໄຕໂລກໃຫ້ມານັ່ງເມືອງວຽງຈັນ. ບັນດາຫົວເມືອງຕ່າງໆ ຄື ເມືອງຊຽງຄານ, ແກ່ນທ້າວ, ເມືອງແກ, ເມືອງພະນ້ຳຮຸ່ງຊຽງສາ, ເມືອງຫ້ວຍຫຼວງ ແລະ ເມືອງວຽງຄຳ ໃຫ້ຢູ່ໃນຄວາມປົກຄອງຂອງພະຍາຈັນທະບູລີທັງມວນ. ພະຍາຈັນທະບູລີໄດ້ສ້າງວັດຂຶ້ນໜຶ່ງແຫ່ງທາງຕາເວັນອອກ ຄື ວັດພະຍາ, ວັດເພຍວັດດຽວນີ້ ແລະ ສ້າງວັດທາງຕາເວັນຕົກອີກໜຶ່ງວັດ ຄື ວັດຈັນທະບູລີສີສັດທຳມະໄຕໂລກ, ວັດຈັນດຽວນີ້. ໃນປີ ຄ.ສ. 1551 ພະອົງແຕ່ງເສນາອາມາດໄປບອກນະຄອນຊຽງໃໝ່ວ່າຈະບໍ່ໄດ້ກັບມາ, ຂໍມອບໃຫ້ພະນາງເຈົ້າຈີລະປະພາເປັນຜູ້ເບິ່ງແຍງ. ຝ່າຍເສນາອາມາດໃນນະຄອນຊຽງໃໝ່ໄດ້ຊາບດັ່ງນັ້ນ ກໍເກີດການວິວາດ ຍາດແຍ່ງກັນເປັນໃຫຍ່ ຈົນເກີດເສິກກາງເມືອງຂຶ້ນ. ສົມເດັດພະເຈົ້າໄຊຍະເສດຖາທິລາດໄດ້ຊົງຊາບດັ່ງນັ້ນ ຈຶ່ງແຕ່ງຕັ້ງໃຫ້ພະຍາເມືອງແພ, ພະຍານະຄອນລ້ານຊ້າງ, ພະຍາຫົວວຽງ ຍົກທັບໄປປາບຈຶ່ງສະຫງົບ. ປີ ຄ.ສ. 1553 ພະເຈົ້າໄຊຍະເສດຖາທິລາດຍົກກອງທັບໄປຕີນະຄອນຊຽງໃໝ່, ເຊີນເອົາເຈົ້າເມກຸຕິ ຜູ້ເປັນເຊື້ອແນວຂອງພະເຈົ້າເມັງລາຍ ເວລານັ້ນເພິ່ນກຳລັງບວດຢູ່ວັດ ແລ້ວໃຫ້ລາເພດມາອະພິເສກເປັນເຈົ້າແຜ່ນດິນນະຄອນຊຽງໃໝ່. ປີ ຄ.ສ. 1555 ພະເຈົ້າໄຊຍະເສດຖາທິລາດຍົກກອງທັບໄປຕີນະຄອນຊຽງໃໝ່. ກອງທັບຫຼວງໄປຮອດນ້ຳທາ, ພະຍາຮົງຈຶ່ງໃຫ້ພະຍາຂາວດອກໝາກຍົກພົນໄປຕັ້ງຢູ່ດອນຫາດສ້ອຍ, ແລ້ວໃຫ້ພະຍາຍົດລືກຽນຂີ່ຊ້າງກຳແພງຈັກເຂົ້າຊົນຊ້າງພະຍາໄຊຍະເສນຝ່າຍນະຄອນຊຽງໃໝ່ ລົ້ມລົງ, ຈຶ່ງເອົາດາບຟັນພະຍາໄຊຍະເສນຕາຍຄາຫົວຊ້າງ. ສົມເດັດພະເຈົ້າໄຊຍະເສດຖາທິລາດຈຶ່ງຍົກທັບໄປຕັ້ງຢູ່ນະຄອນຊຽງແສນເປັນເວລາ 1 ເດືອນ. ພະຍາແສນນ້ອຍໜີໄປຈາກນະຄອນຊຽງແສນ ແລ້ວໄປເຊີນເອົາເຈົ້າບູເລັງນອງ ມັນທາຕຸລາດ ຍົກທັບມາຕີນະຄອນຊຽງໃໝ່. ເມື່ອໄດ້ເມືອງຊຽງໃໝ່ແລ້ວ ຈຶ່ງມີພະລາຊະສານໄປຫາສົມເດັດພະເຈົ້າໄຊຍະເສດຖາທິລາດ ຊຶ່ງກຳລັງປະທັບຢູ່ນະຄອນຊຽງແສນວ່າ ໃຫ້ມາເອົາເມືອງຊຽງໃໝ່, ເຮົາຈະມອບເວນໃຫ້. ພະເຈົ້າໄຊຍະເສດຖາທິລາດຕອບພະລາຊະສານວ່າ ບໍ່ຮັບເອົານະຄອນຊຽງໃໝ່, ຂໍຖວາຍເວນຄືນ, ເຮົາຈະລ່ວງເມືອເມືອງລ້ານຊ້າງ. ແລ້ວພະອົງກໍສະເດັດກັບຄືນນະຄອນຊຽງທອງ. ປີ ຄ.ສ. 1560 ພະເຈົ້າໄຊຍະເສດຖາທິລາດເຊີນເອົາພະແກ້ວມໍລະກົດ ແລະ ພະແຊກຄຳກັບລາຊະສົມບັດທັງມວນ ແລ້ວຍົກຈະຕຸລົງຄະເສນາໂຍທາຫານລົງມາສູ່ວຽງຈັນ, ຈຶ່ງໄດ້ຂະໜານນາມນະຄອນວຽງຈັນຂຶ້ນໃໝ່ວ່າ ພະນະຄອນຈັນທະບູລີສີສັດຕະນາຄະນາຫຸດ ອຸດຕະມະລາຊະທານີ. ສ່ວນນະຄອນຊຽງທອງນັ້ນໄດ້ເອີ້ນຊື່ວ່ານະຄອນຫຼວງພະບາງແຕ່ກາລະນັ້ນມາ. ຍ້ອນວ່າອົງພະບາງຍັງສະຖິດຢູ່ທີ່ນັ້ນ, ພະອົງໄດ້ຊົງສ້າງພະມະຫາຜາສາດລາຊະວັງຫຼວງຂຶ້ນໃໝ່, ພ້ອມທັງຫໍພະແກ້ວ, ພະແຊກຄຳຢ່າງວິຈິດພິດສະດານ. ປີ ຄ.ສ. 1563 ພະອົງໄດ້ນຳນາງເທບກະສັດຕີ ພະລາຊະທິດາຂອງພະມະຫາກະສັດຈັກກະພັດ ພະເຈົ້າແຜ່ນດິນກຸງສີອະຍຸດທະຍາມາເປັນເອກະມະເຫສີ. ພະອົງສົ່ງເຖົ້າແກ່ເສນາອາມາດໄປຄອຍຮັບເອົານາງເທບກະສັດຕີແລ້ວ, ພະອົງໄດ້ຍົກພົນໂຍທາມາຄອຍຢູ່ໜອງຫານ. ເວລານັ້ນພະຍາສາມລ້ານເມືອງຊຽງໃໝ່ເອົາໃຈອອກຈາກພະມ້າ ໜີມາເພິ່ງເມືອງລ້ານຊ້າງວຽງຈັນ. ແມ່ທັບພະມ້າຍົກທັບຕິດຕາມມາຕີເມືອງລ້ານຊ້າງວຽງຈັນ. ພະມ້າເຂົ້າເມືອງໄດ້ຈັບເອົານາງຄຳໄຂ, ເຈົ້ານາງແທນຄຳ, ພະຍານະຄອນ ພ້ອມທັງມະຫາອຸປະລາດໄປເມືອງພະມ້າ. ພະອົງສະເດັດກັບມາບໍ່ທັນ, ຈຶ່ງໃຫ້ພະຍາຊ້າຍແຂນຫັກອອກນຳຕີກອງທັບພະມ້າຈົນຮອດເມືອງນານ, ແລ້ວຊົງພິຈາລະນາໂທດ ປະຫານຊີວິດພະຍາພັງຂາວ ເຈົ້າເມືອງພວນ, ໝື່ນທັງຫຼາຍ, ທັງພະຍາພູມ ເພາະບໍ່ພ້ອມກັນຮັກສາເມືອງ. ໃນລາຊະການຂອງພະອົງ, ພະອົງໄດ້ມີສັດທາຫຼໍ່ພະພຸດທະຮູບອົງຕື້ ແລະ ພະເສີມຢູ່ກຸງເທບ, ພະໄສຢູ່ວັດໂພໄຊໜອງຄາຍ, ພະສຸກຈົມນ້ຳຢູ່ບ້ານເວີນສຸກ. ປີ ຄ.ສ. 1567 ພະເຈົ້າແຜ່ນດິນກຸງສີອະຍຸດທະຍາ ມີໜັງສືມາຂໍກອງທັບຂອງພະເຈົ້າໄຊຍະເສດຖາທິລາດໄປຕີເມືອງພິດສະນຸໂລກ. ເວລານີ້ພະອົງຍົກກອງທັບອ້ອມເມືອງພິດສະນຸໂລກໄວ້ 20 ມື້, ເກືອບເຂົ້າເມືອງໄດ້ແລ້ວ, ພໍດີມີກອງທັບພະມ້າມາຊ່ວຍເມືອງພິດສະນຸໂລກ. ພະອົງໄດ້ໃຊ້ວິທີຫຼອກຫຼໍ້ກອງທັບພະມ້າ ຄືໃຊ້ການດັກສະກັດລັດຕີ, ຂ້າແມ່ທັບພະມ້າຕາຍ, ຈັບໄດ້ຊ້າງມ້າ ແລະ ອາວຸດຢ່າງຫຼວງຫຼາຍ. ປີ ຄ.ສ. 1569 ພະມ້າຍົກທັບມາຕີກຸງສີອະຍຸດທະຍາ, ເຈົ້າແຜ່ນດິນກຸງສີມີໜັງສືມາຂໍກອງທັບພະເຈົ້າໄຊເສດຖາທິລາດໄປຊ່ວຍ. ພະອົງໄດ້ສົ່ງກອງທັບຂຶ້ນໄປທາງເມືອງພະງາມ ຈັງຫວັດລົບບຸລີໃນປັດຈຸບັນ, ແລ້ວໄດ້ສູ້ຮົບກັບກອງທັບພະມ້າຢ່າງພິລະອາດຫານ. ປີ ຄ.ສ. 1570 ພະເຈົ້າຫົງສາວະດີພະມ້າຍົກທັບມາຕີກຸງສີອະຍຸດທະຍາສຳເລັດແລ້ວ, ຍົກທັບມາຕີນະຄອນວຽງຈັນ. ສົມເດັດເຈົ້າໄຊເສດຖາທິລາດໄດ້ແຕ່ງແມ່ທັບນາຍກອງອອກລັດຕີ, ເຮັດໃຫ້ກອງທັບພະມ້າລົ້ມຕາຍເປັນຈຳນວນຫຼວງຫຼາຍ, ຈັບສະເຫຼີຍເສິກໄດ້ 30,000 ຄົນ. ປີ ຄ.ສ. 1572 ສົມເດັດພະເຈົ້າໄຊຍະເສດຖາທິລາດໄດ້ຍົກທັບໄປຕີເມືອງອົງການ. ພະອົງເສຍກົນອຸບາຍຂອງພະຍານະຄອນນ້ອຍ ໄດ້ເຮັດຫຼອກລໍ້ເອົາພະອົງເຂົ້າໄປໃນຫວ່າງກອງທະຫານພະຍານະຄອນ, ຈຶ່ງຖືກກອງທະຫານພະຍານະຄອນໂຈມຕີແຕກພ່າຍໄປ. ສ່ວນພະອົງຖືກພະຍານະຄອນນຳຕາມ, ພະອົງສະເດັດຂ້າມນ້ຳຂອງໜີໄປຟາກນັ້ນ ແລ້ວເລີຍສູນສ້ຽງພະອົງໄປ. ພະເຈົ້າໄຊຍະເສດຖາທິລາດຊົງສະເຫວີຍລາຊະສົມບັດເປັນພະມະຫາກະສັດຢູ່ໄດ້ 24 ປີ, ໄດ້ສະເດັດສຸລະຄົດທີ່ເມືອງອົງການເມື່ອ ຄ.ສ. 1572 ລວມພະຊົນອາຍຸໄດ້ 38 ປີ. ພະອົງມີພະລາຊະໂອລົດໜຶ່ງອົງ ຄືພະໜໍ່ເມືອງ. ຝາກກົດ Subscribe ຕິດຕາມແດ່ເດີ ເພື່ອຈະໄດ້ເຫັນຄລິບໃໝ່ໆຂຶ້ນມາ. ຊ່ວຍຕິດຕາມແດ່ເດີ.